ທົ່າໃດ? 130 ພັນ. 30 ພັນ. ໂດຍ ເປີດເຫິງແລ້ວບໍ່? ເປີດໄດ້ 3 ເດືອນແລ້ວເດ້. 3 ເດືອນແລ້ວນະ. 30 ພັນ ພີ່ນ້ອງ. ເຝີເດ້ເອື້ອຍ? ເຝີກໍ 30 ເຂົ້າປຽກກໍ 30 ລາບລະ 60. ບ້ານພີນເນາະ ບ້ານກວນພະວັງ. ບ້ານກວນພະວັງເນາະ. ທ່ານຜູ້ຊົມເຫັນກໍແວ່ຊິມໄດ້ເນາະ ເພິ່ນເປີດມາ 3 ເດືອນພີ່ນ້ອງ. ມາອຸດໜູນແດ່ ວ່າຊິຮ້ານບໍ່ມີລູກມີຜົວນີ້. ເພິ່ນບໍ່ມີຜົວວ່າຊັ້ນ. ຮ້ານຄົນໂສດເດ້. ຄົນໂສດ. ນີ້ທາງແວະມາໃກ້ໆ ທ່ານຜູ້ຊົມ ຮ້ານແລກເລີຍເດີທ່ານຜູ້ຊົມ. ຕິດຕາມເບິ່ງ. ຄລິບນີ້ຈະພາພີ່ພານ້ອງໄປເລາະທ່ຽວແຖວບ້ານນາດີ ບ້ານນາດີ ບ້ານໂພນຄວາຍເນາະ. ໄປເບິ່ງຕະຫຼາດບ້ານນາດີວ່າແນວກິນຫຼາຍວ່າຊັ້ນ. ມາສອງຄົນມື້ນີ້ເນາະ ພີ່ນ້ອງ ມາກັບບ່າວຊອນອອນທົວ. ລະຫວ່າງເດີນທາງໄປດ້ວຍມໍເຕີໄຊ ຫຼືວ່າຈັກກະຍານຍົນ. ບ້ານນີ້ກໍຕິດກັບພູເຂົາເນາະ. ຖ້ວຍເທົ່າໃດ? 30 30 ພັນ. ລອງກິນເບິ່ງຮ້ານນີ້ມັນແຊບເດ້. ສາຍໄທຊີບໍ່ ຫຼືແອນດຣອຍ? ໄທຊີ. ໄທຊີລະສາຍຂ້ອຍກໍມີ ຂ້ອຍສາກຢູ່ນີ້ແຫຼະ. ເປີດເທົ່າໃດ? 130 ພັນ. 30 ພັນ. ເປີດເຫິງແລ້ວບໍ່? ເປີດໄດ້ 3 ເດືອນແລ້ວເດ້. 3 ເດືອນແລ້ວນະ. 30 ພັນ ພີ່ນ້ອງ. ເຝີເດ້ເອື້ອຍ? ເຝີກໍ 30 ເຂົ້າປຽກກໍ 30 ລາບລະ 60. ບ້ານພີນເນາະ ບ້ານກວນພະວັງ. ບ້ານກວນພະວັງເນາະ. ທ່ານຜູ້ຊົມເຫັນກໍແວ່ຊິມໄດ້ເນາະ ເພິ່ນເປີດມາ 3 ເດືອນພີ່ນ້ອງ. ມາອຸດໜູນແດ່ ວ່າຊິຮ້ານບໍ່ມີລູກມີຜົວນີ້. ເພິ່ນບໍ່ມີຜົວວ່າຊັ້ນ. ຮ້ານຄົນໂສດເດ້. ຄົນໂສດ. ນີ້ທາງແວະມາໃກ້ໆ ທ່ານຜູ້ຊົມ ຮ້ານແລກເລີຍເດີທ່ານຜູ້ຊົມ. ຕິດຕາມເບິ່ງ. ຈຸດປະສົງກໍຊິໄປບ້ານນາດີ ບ້ານບ່າວຕ້ອມສາວຈ້ອຍເນາະ ທາງເຂົ້າໄປບ້ານກວນຄວາຍພີ່ນ້ອງ. ໄປເລາະເບິ່ງຕະຫຼາດແຖວນັ້ນກໍຄືຊິມີແນວກິນຫຼາຍຢູ່ ໄປເບິ່ງເນາະ ວ່າຊາວໝູ່ບ້ານນັ້ນເຮັດຈັ່ງໃດ ຖືວ່າດຳໄຮ່ດຳນາກັນລະບໍ່. ຊິພາພີ່ພານ້ອງໄປເລາະເບິ່ງທ່ຽວວິຖີຊີວິດບ້ານກວນຄວາຍ ຫຼືວ່າບ້ານນາດີ ບ່າວຕ້ອມສາວຈ້ອຍ ບ້ານບ່າວຕ້ອມສາວຈ້ອຍ ເປັນເຂີຍລາວເນາະ ເຂີຍລາວ ກໍເປັນມືຊູເປີຄົນໜຶ່ງ ຖືວ່າຄົນດັງເນາະ ທີ່ວ່າບ້ານບ່າວຕ້ອມສາວຈ້ອຍນີ້ ບ້ານບ່າວຕ້ອມນີ້ ໄດ້ຍິນຂ່າວວ່າຢູ່ແຖວສຸລິນເນາະພີ່ນ້ອງ ທ່ານຜູ້ຊົມກໍຄົງຊິຈຳໄດ້ເນາະ. ໄປກັນຕໍ່ພີ່ນ້ອງ ໄປຕິດຕາມເບິ່ງນຳກັນວ່າຊິເປັນແນວໃດ ແຕ່ວ່າຕະຫຼາດທາງກວນຄວາຍນີ້ວ່າຊິຂາຍເຄື່ອງກິນສຸກຫຼາຍຄືເກົ່າບໍ່ ຫຼືແນວໃດເນາະ. ໂອ້ ລົດສາຍນີ້ກໍແລ່ນໄວຢູ່ເນາະ. ຕະຫຼາດໜໍ່ໄມ້ ເຫັນມີຫຼາຍ ເພິ່ນກໍຊິຊື້ຫຼາຍຢູ່ເພິ່ນວ່າ ມີໜໍ່ໄມ້ຖົງດຽວ ເພິ່ນກໍເລີຍເອົາຊ້ຳ. ໄປໄດ້ບໍ່? ໄປເນາະ. ເຂົ້າໄປທ່ຽວບ້ານເຈົ້າພຸ້ນລະ. ໂຕນີ້ກໍປ້າຍທາງເຂົ້າບ້ານນາດີພີ່ນ້ອງ. ຄົນບໍ່ຢູ່ມື້ນີ້ ເພິ່ນໄປດຳນາເນາະ ຊິເຂົ້າໄປບ້ານບ່າວຕ້ອມສາວຈ້ອຍກ່ອນ. ຂຶ້ນກັບເມືອງມະຫາໄຊ ໄປ ທ່ຽວຊົມບ້ານນາດີມາຍັງເນາະ ບ້ານບ່າວຕ້ອມສາວຈ້ອຍ ເຂີຍລາວ ໄທໄທ ບ້ານນາດີ ເມືອງມະຫາໄຊ. ຕອນນີ້ພີ່ນ້ອງເຮົາເພິ່ນກຳລັງຂຸດສ້ຽວເຮັດນາ ເຮັດນາປີ. ບ້ານເພິ່ນອ້ອມຮອບໄປດ້ວຍພູເຂົາຫີນປູນ ພີ່ນ້ອງ ງາມຂະໜາດ. ໂອ້ ດຳແລ້ວເນາະ ເພິ່ນດຳແລ້ວ. ພໍ່ບ່າວຕ້ອມສາວຈ້ອຍ ພໍ່ບ່າວຕ້ອມເພິ່ນຈຶ່ງມັກເນາະ ຍ້ອນວ່າທຳມະຊາດນີ້ງາມ. ກຳລັງເລີ່ມດຳແລ້ວພີ່ນ້ອງ. ໂອ້ ຝົນຕົກບໍ່ຫຼາຍນີ້ ເຕັມທີ່ໄດ້ຕິດຕີນລົດເນາະ ບ້ານນາດີນີ້. ເຂົ້າໄປໂຊນໜ້ານີ້ ໂຕນັ້ນກໍຊິແມ່ນບ້ານກວນຄວາຍພີ່ນ້ອງ ມັນຄົນລະໂຊນເນາະ ຄວາຍເຫັນ. ບ່າວຕ້ອມສາວຈ້ອຍກໍບໍ່ຢູ່ມື້ນີ້ເນາະ ວ່າຢາກແວ່ຫຼິ້ນນຳເພິ່ນຈັກໜ້ອຍ ບໍ່ໄດ້ມາດົນແລ້ວພີ່ນ້ອງ. ເພິ່ນຂາຍເຄື່ອງເນາະ ຂາຍ ຮ້ານກໍຊິເປັນທາງໜ້ານີ້ແຫຼະ ຕາມເບິ່ງຮ້ານ ຮ້ານແບບບໍ່ຈັກ ປິດຮ້ານເດີ ບໍ່ຢູ່ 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 ແຕ່ເຄື່ອງດົນຕີເນາະ ຮ້ານກໍປິດ ປິດກໍຖ່າຍເອົາຮ້ານນີ້ແຫຼະທ່ານຜູ້ຊົມ. ໂອ້ ກຳລັງລົກກ້າ. ດຳກັນຫຼາຍແລ້ວ ເບິ່ງຊົງ. ກະເທີນໄດ້ມາແລ້ວ ຊິພາພີ່ພານ້ອງເລາະເບິ່ງໃນຕົວບ້ານນາດີນີ້ ຊີວິດການເປັນຢູ່ເພິ່ນຊິເປັນແນວໃດເນາະ ເພາະວ່ານານແລ້ວບ່າວແປງບໍ່ໄດ້ມາ. ເຂົ້າໄດ້ບໍ່ທາງບ້ານ? ເດັກໆຮ້ອງໃສ່ໄຟໃສ່. ທ່ຽວ ມາທ່ຽວ. ໂອ້ ປູຄອນກຣີດແລ້ວນະ ມາມື້ນັ້ນ ມາປີກາຍນີ້ຍັງບໍ່ໄດ້ປູເດ້ ປູອັນຊີເມັນນະ ມາແລ້ວປີກາຍ. ປູຮອດໃສນີ້? ປູໃນບ້ານເລີຍ. ໂອ້ ກ່ຽວໃນບ້ານນີ້ ມີແຕ່ຂີ້ງົວຂີ້ຄວາຍເນາະ. ສ່ວນມາກກໍບໍ່ຢາກຄ່ອຍເຫັນຄົນເນາະພີ່ນ້ອງ ຍາມໜ້າເນາະ ບໍ່ຄືເຮົາມາຊ່ວງປີກາຍ. ປີນີ້ກໍຖືວ່າເພິ່ນໃສ່ປູຊີເມັນເນາະ. ໂອ້ ຄົນບໍ່ຢູ່ເຮືອນເນາະ. ສຸດແລ້ວ ສຸດແລ້ວ. ເດ້ ຜູ້ເຖົ້າມັນຢູ່ເຮືອນ. ໂອ້ ສະບາຍດີພໍ່ ດຳນາແລ້ວບໍ່? ດຳໄຮ່ດຳນາກັນແລ້ວບໍ່? ໂອ້ຍ ມາຫາອັນບ່າວຕ້ອມສາວຈ້ອຍກໍບໍ່ຢູ່ຊ້ຳ ເຮັດໄປສັງອັນນີ້ພໍ່? ເຂົາໄປອັນນັ້ນຫວາ ອອກນາແລ້ວຫວາ? ເອີ ສາວຈ້ອຍເວົ້າວ່າໄປອັນ ໄປໃສ? ໄປໃນເມືອງບໍ? ອັນ ບ່າວຕ້ອມລະໄປອັນບົວລະພາບໍ? ຈຳໄດ້ ແມ່ນນະ ຕ້ອມ ເປັນເຂີຍລາວເນາະ. ເອີ ໄປໃສ? ມາເລາະ ວ່າຊິມາຫາເພິ່ນນີ້ແຫຼະ ເພິ່ນບໍ່ຢູ່ ມາຫຼິ້ນນຳເພິ່ນ. ເອີ ໂອ້ ມາຊຸດນີ້ນີ້ ຂ້ອຍມາປີກາຍນີ້ບໍ່ທັນໄດ້ອັນປູຄອນເກດ ບັດນີ້ປູແລ້ວເດ້ນີ້ ປີນີ້ຄືວ່າປູແລ້ວ. ເອີ ປູເຂົ້າທາງໝູ່ບ້ານນະຄັກ ແຕ່ເກົ່າມັນເປັນປະໂລດໂປດເປດຂີ້ຕົມ. ຊີ້ລະພີ່ນ້ອງເຂົ້າມາກໍເຫັນແຕ່ເຖົ້າພໍ່ເນາະ ຢູ່ບ້ານເພິ່ນກໍອອກໄປເຮັດງານບໍ່ໄດ້ແລ້ວ. ປີໜ້າຈະດຳເນີນອີກ. ເປັນບຳນານແລ້ວເນາະ. ແລ້ວໄຮ່ແລ້ວນາພຸ້ນແຫຼະ ດຳເນີນອີກທາງ. ມີແຕ່ເຝົ້າເຮືອນໃຫ້ລູກໃຫ້ຫຼານນັ້ນແຫຼະ. ກະເທີນໄດ້ມາແລ້ວກໍເລີຍຖ່າຍໃຫ້ພີ່ໃຫ້ນ້ອງເຫັນເນາະ. ບ່າວສອນເພິ່ນເຮັດຫຍັງບັດນີ້? ໄປທາງໃດຕໍ່ບັດນີ້? ຂອບໃຈເດີພໍ່ເດີ. ໄປທາງໃດ? ໄປ.